ນີ້ນະ. ງາມແລ້ວ ງາມແລ້ວ. ບໍ່ຕ້ອງຄິດຢ້ານນີ້ເນາະ ຈຽງເນາະ. ໂດຍ. ຊິໄປໃສກັນເນາະ ໄປຮອດອັນວ່າພູເຂົາໃດກໍບໍ່ຕ້ອງຢ້ານບັດນີ້. ແລະ ມີແຕ່ວ່າຮັກສາໄວ້ໃຫ້ດີບັດນີ້ເນາະ. ນີ້ເດ້. ລີນບໍ່? ໂດຍ. ອອກບໍ່? ອອກຢູ່ເນາະ. ໂດຍ. ເອີ ຄັບ. ເອົາ ຫຼັງຈາກທີ່ວ່າເອົາລົດເອົາລາງໃຫ້ລາວແລ້ວແຫຼະພີ່ນ້ອງເອີຍ ລຸຍຕໍ່ກໍຄືຖົມອັນນ່າເສົາຮົ້ວເນາະ ເພາະວ່າຢ້ານປູນມັນອັນວ່າແຫ້ງເດ້ພີ່ນ້ອງເອີຍເນາະ. ແຕ່ວ່າໃຫ້ລໍມັນແຫ້ງກ່ອນ ເຮົາຈັ່ງເຂ່ຍອັນນີ້ລົງເນາະ. ເອົາ ພີ່ນ້ອງເອີຍ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນພີ່ນ້ອງເອີຍເນາະ. ພົບພໍ້ກັນ ອາຈຽງເພິ່ນກຳລັງເອົາປູນເທລົງເນາະພີ່ນ້ອງເອີຍ. ປາໂຕ ລຸ້ນແບບວ່າໃຊ້ທັງຕີນທັງມືແບບວ່ານັ້ນເລີຍພີ່ນ້ອງເອີຍເນາະ. ໂດຍ. ເອົາ ໄດ້ຈັກຂຸມລະ? ຮະ? ຍັງສອງຂຸມຢູ່ພຸ້ນແຫຼະ. ຍັງສອງຂຸມ. ອັນນີ້ແລ້ວບໍ່ໄດ້ບໍ່? ໂດຍ. ອໍ ໃຫ້ມັນແຫ້ງກ່ອນ ເຮົາຈັ່ງສະລົງ. ໂດຍ. ມັນບໍ່ໄດ້ງ່ຽງບໍ່ໄດ້ຫຍັງຕິ? ໄດ້ຢູ່ຕິ? ງ່ຽງກໍຢ່າລະ ຢ່າມັນເນາະ ໄດ້ເລັກນ້ອຍເນາະ. ໂດຍ ເມື່ອຍລະ ເມື່ອຍແລ້ວ. ເອີ ນີ້ພີ່ນ້ອງ ໂດຍ ເອົາເນາະ ເອົາ ຍັງເຫຼືອອີກສອງຂຸມສຸດທ້າຍແລ້ວ ຢຸດກ່ອນມື້ນີ້ເນາະ. ໂດຍ. ມີແຕ່ວ່າຄຳວ່າເຮັດກໍຂຸດເອົາກ່ອນ. ໂດຍ. ອັນວ່າບໍ່ພ້າວເທປູນກໍໄດ້ເນາະ. ປ່ຽນຊຸດທຳງານເຮົາອີກຄືເກົ່າເນາະ. ຜູ້ ພີ່ນ້ອງ ລົດໃໝ່ລາວກໍຈອດຢູ່ເນາະ ໃຫ້ລາວເທປູນແລ້ວກ່ອນເນາະ ຈັ່ງມານັ້ນເທື່ອໜຶ່ງ. ອັນເທແລ້ວກໍຢ່າຟ້າວສະໂຕນີ້ລົງເດ້. ໂດຍ. ໃຫ້ໂຕນີ້ແຫ້ງກ່ອນເນາະ ໃຫ້ປູນແຫ້ງກ່ອນ. ໂອ້ ມືຮຸບເອົາໂລດ ບໍ່ລົງເນາະ. ເອົາ ເຮັດເອົາເນາະ ໄດ້ຢູ່ນີ້ກະ ພີ່ນ້ອງເອີຍ ຕົງແລ້ວ ເຮົາໃຊ້ພຽກນັ້ນຢູ່ ອັນນັ້ນມັນງ່ຽງໆແດ່ກະເລັກນ້ອຍແຫຼະ ບໍ່ເປັນຫຍັງດອກເນາະ. ໂອ້ ສາຍຄາຝົນຕົກມື້ເຊົ້ານີ້ເນາະ. ຕົກມື້ເຊົ້ານີ້ ແລ້ວບໍ່? ເບິດແລ້ວບໍ່? ແລ້ວ ແລ້ວ. ໃຫ້ມັນລໍມັນແຫ້ງກ່ອນເນາະ ລໍມັນແຫ້ງກ່ອນຈັ່ງ ແກມັນເຈາະປຸງໄດ້ແກນະ ເຮົາຈັ່ງຖົມ. ໂອ້ ນ້ຳລົ້ນແລ້ວ. ປະສົມໃສ່ເນາະ. ນັ້ນແຫຼະ ມີແຕ່ວ່າເຮົາຂຸດຂຸມແລ້ວກໍຕັ້ງບາດດຽວເລີຍ ທ່ຽງໃຫ້ມັນໄດ້ ແລ້ວຈັ່ງປະສົມປູນເທື່ອດຽວເນາະ. ໂດຍ. ຈັ່ງແລ້ວ. ເອົາມືຮຸບເລີຍ. ໂດຍ. ກັດ ໂດຍ ສະບາຍດີ ສະບາຍດີ ສະບາຍດີເນາະ. ຫຼັງຈາກໄດ້ລົດໄດ້ລາງແລ້ວກໍມາ ອັນນ່າ ເຮັດປູນຕໍ່ເນາະ. ໂດຍ. ຢ້ານມັນແຫ້ງເດ້. ເອົາ ດຽວຈັກໜ່ອຍໃຫ້ລາວລ້າງມືລ້າງຕີນກ່ອນ ຈັ່ງໃຫ້ລາວອັນນັ້ນອີກເທື່ອໜຶ່ງພີ່ນ້ອງເອີຍເນາະ. ໄປພູດຄຸຍເລື່ອງລົດລາວນີ້ແຫຼະເນາະ. ລົດງາມນະພີ່ນ້ອງເອີຍເນາະ. ມີແຕ່ວ່າ ຫັ້ນແຫຼະບາດນີ້ເນາະ ບໍ່ລ້າງກໍໄດ້ດອກ ອັນນີ້ນະ ປ່ອຍມັນໂລດນີ້ນະ ມັນແຫ້ງ ລ້າງໄປສ່ວນໜຶ່ງ ໃຫ້ມັນແຫ້ງກ່ອນ ໃຫ້ມັນແຫ້ງແລ້ວຈັ່ງສະຂີ້ດິນລົງເນາະ. ມັນບໍ່ໄດ້ແລ້ວພີ່ນ້ອງເອີຍ. ເອົາລ້າງສ່ວນລ້າງຫຍັງກ່ອນເນາະ. ເສົານີ້ກະຂຸດຂຸມແລ້ວເຮົາຈັ່ງ ຫາມໄປໃສ່. ແລະເຮັດເອົາເນາະ ຈັ່ງງາມ ເຮັດເອງ. ລາວໃສ່ຄຸໄປເລີຍ. ອັນນີ້ຫັນບໍ່ແໜ້ນບໍ່? ມັນຄືຜິວ. ໂດຍ ມັນຫັນບໍ່ແໜ້ນ. ຕ້ອງຫັນໃຫ້ມັນແໜ້ນໆເນາະ. ແລະ ທາງວ່າຍຳຕິດ. ຮະ? ຍຳຊິມັງຕິດ. ເອີ ລ້າງແລ້ວອັນນັ້ນນະ ພວກຄຸນະ ຢ້ານຊິມັງມັນຊິຕິດ ເພາະວ່າເຮົາໃສ່. ຮຽບຮ້ອຍເນາະ ຈົບແລ້ວມື້ນີ້ ຍຸຕິກ່ອນ. ມີແຕ່ວ່າມື້ອື່ນເນາະ ເຈືອງເນາະ ຈຶ່ງເຮັດໃໝ່. ທາງເຂົ້າອ້ອມເບິດ ຕົວໃດມັນບໍ່ຕົງບໍ່ທ່ຽງ ເຮົາກະຍູ້ໃຫ້ຫົວມັນທ່ຽງກ່ອນ ເຈືອງເອີຍ. ເພາະມັນທັນໄດ້ແຫ້ງເນາະ ມັນຈັ່ງຊື່ກັນ. ພີ່ນ້ອງເອີຍ ເບິ່ງຊ່ອງເບິ່ງກ່ອນ ຊ່ອງເບິ່ງດູ ຊ່ອງກ່ອນ. ເລີຍນົວບອງນະ ເບິ່ງຕົວໃດອັນວ່າມັນບໍ່ທ່ຽງບໍ່ຫຍັງແຫຼະ ຄືທາງນີ້ແຫຼະນີ້ ເບິ່ງດູ ໄດ້ຢູ່ບໍ່? ໄດ້ຢູ່ເນາະ ອຽງເລັກໆນ້ອຍໆນະ ກໍບໍ່ເປັນຫຍັງດອກ. ໄດ້ຢູ່ ໄດ້ລະ. ໂດຍ ເນາະ ຕ້ອງໃຫ້ມັນເປະໆ ແບບວ່າອັນນັ້ນປານໃດກໍໄດ້ດອກ ເປະຫຼາຍ. ຂ້ອຍວ່າດີແລ້ວ. ໄດ້ແລ້ວ ເຮົາເຮັດຮົ້ວເຮືອນຊື່ໆເນາະ ເຮົາບໍ່ໄດ້ໄປເຮັດແບບຮັບຈ້າງ ເຮົາບໍ່ໄດ້ສ້າງແຫຼະ. ເຮົາບໍ່ແມ່ນຊ່າງເນາະ. ໂດຍ ປາໂທ້ ເອົາ ໃຫ້ເຮັດໃດບັດນີ້ ລົດເຈົ້າບັດນີ້ ຮະ? ໂດຍ ຊິໄວ້ໃນໃດຄືນນີ້ນະ? ເອົາ ໜີບໄມ້ກ່ອນ ບໍ່ ຊິໄວ້ແບບໃດມື້ນີ້? ໄວ້ຫ້ອງນ້ຳນີ້ແຫຼະ. ໄວ້ຫ້ອງນ້ຳນີ້ ເຈົ້າຕ້ອງມີໂສ້ລັອກຕົວນີ້ອີກເດ້ນີ້. ໂດຍ ຫາຊື້ໂສ້ເດີ. ໂດຍ ມີແລ້ວໂສ້ເກົ່າ. ມີບໍ່? ໂດຍ ເພາະວ່າເງິນອັນທີ່ວ່າບ່າວບຸນເອົາໃຫ້ 800,000 ກໍຊື້ໂສ້ຊື້ຫຍັງຫັ້ນແຫຼະ. ໂດຍ ເພາະວ່າມັນໃໝ່ເດ້ນີ້. ໂດຍ ສາຍຕາຄົນຂະໜາດເດ້ນີ້. ລ້າງກ່ອນ. ງາມເດ້ນີ້ນະ ດຽວມາກ ເຫັນບໍ່? ລ້າງກ່ອນໃຫ້ມັນ ຮະ? ລ້າງໄດ້ບໍ່? ໂດຍ ລ້າງອີກບໍ່? ອ້າໂທ້ ມັນງາມເດ້ນີ້ນະ. ງາມແລ້ວ ງາມແລ້ວ ບໍ່ຕ້ອງຄິດຢ້ານເລີຍເນາະ ເຈືອງເນາະ. ໂດຍ ຊິໄປໃສກັນເນາະ ໄປຮອດອັນວ່າພູເຂົາໃດກໍບໍ່ຕ້ອງຢ້ານບັດນີ້. ແລະ ມີແຕ່ວ່າຮັກສາໄວ້ໃຫ້ດີບັດນີ້ເນາະ ຮັກສາໄວ້ແຫຼະ ເປັນຄອບຄົວ. ແຕ່ວ່າຍອມຮັບເລີຍວ່າໃໝ່ອ່ຽມຄັກອີ່ຫຼີພີ່ນ້ອງເອີຍເນາະ ບໍ່ມີດອກຂີ້ດິນນະ ເຫຼືອມມາບໆຢູ່ນີ້. ຕົວນັ້ນຄັນເກົ່າ ຄັນເກົ່າກໍສີແດງຄືກັນເນາະ. ໂດຍ ສີແດງຄືກັນ. ເອົາ ພໍລະ ປິດນ້ຳ ປິດນ້ຳ ໄດ້ແລ້ວຮະ ບໍ່ມີຂີ້ດິນດອກ. ລ້າງມາຢ່າງດີ ງາມອ່ຽມອ່ອງເນາະ. ຍັງຟິດບໍ່? ຍັງຟິດເນາະ. ໂດຍ ສຽງຍັງແໜ້ນແບບ ປາດ ຫັ້ນເດ ສຽງແຕກະ ສຽງມັກບໍ່ໄດ້ເນາະ. ໂດຍ ເປັນໃດຄືມັກສີແດງ? ແບບ ຮະ? ວ່າເປັນໃດຄືມັກສີແດງ? ສີມັກເລີຍບໍ່ນີ້ນະ? ໂດຍ ສີມັກແລ້ວນີ້ ມັກສີແດງເນາະເຈົ້າເນາະ. ໂດຍ ຂີ່ໄປມັນແບບມັນເດັ່ນບໍ່? ໂດຍ ແນມເຫັນແບບສີແດງມາບໆເລີຍເນາະ. ໂດຍ ມັກສີແດງ ເພິ່ນມັກ ພີ່ນ້ອງເອີຍເນາະ. ນີ້ແຫຼະ ມີແຕ່ໃໝ່ໆທັງນັ້ນເລີຍ ພວກລໍ້ພວກຫຍັງ ພວກຢາງເນາະ ປີ 2025 ເລີຍພີ່ນ້ອງເອີຍ. ຍອມຮັບເອົາໃໝ່ ລາຄາ 18 ລ້ານເຕັມເນາະ ສົມລາຄາພີ່ນ້ອງເອີຍ. ປີ 2025 ເບິ່ງ ເຈົ້າເບິ່ງ ຈັກເຈິກມັນຍັງບໍ່ໄດ້ມີໝ່ອງເກົ່າຈັກດີ້ເນາະ. ໂດຍ. ຍັງບໍ່ໄດ້ຂີ້ໝ້ຽງຂີ້ຫຍັງຈັກດີ້ເດ້. ໂດຍ. ຍັງແບບໃໝ່ໆທັງນັ້ນເລີຍ ເບິ່ງ ບໍ່ມີຂີ້ດິນວ່ານັ້ນ ດຳທຸ່ມເລີຍ ແລະອີກຢ່າງກໍມີໃບນຳໃຊ້ ເຮົາຂ້າມໄປຫວຽດຂີ່ໄປໃສກໍໄດ້ຕິ. ໂດຍ. ອໍ ປົກກະຕິບໍ່ໄດ້ມີເນາະ. ໂດຍ. ຂອງຄົນອື່ນຊື້ກໍມີຢູ່ບໍ່? ບາງເທື່ອກໍບໍ່ມີ ບາງເທື່ອກໍມີ. ບໍ່? ບາງເທື່ອກໍ ຄັນມີລະແມ່ນລົດອັນນັ້ນແຫຼະ ລົດຕົ້ນຮ້ານແຫຼະເຂົາຊື້. ອໍ ລົດໃໝ່ເລີຍເຂົາຊື້ ຄັນມີ. ມີໂຕນີ້ ບໍ່ມີໂຕນີ້ແມ່ນລົດມືສອງ. ອັນນີ້ກໍມືສອງຢູ່ ແຕ່ວ່າມັນ ແມ່ນ ແບບວ່າມັນມີໃບນຳໃຊ້. ໂດຍ. ເນາະ ມັນຍັງຢູ່ເດ້ໃບໂຕນີ້. ບາງເທື່ອເຂົາເຈົ້າກໍ ບາງເທື່ອກໍນົກກົບເອົາ ເຂົາກົບເອົາໂຕນີ້. ໃໝ່ແຮງເນາະ. ໂດຍ. ນີ້ແຫຼະບາດນີ້ ໄປບ້ານພໍ່ເຖົ້າໄປຫຍັງກໍຂີ່ຄັນນີ້ແຫຼະບາດນີ້ເນາະ. ໂດຍ. ສະບາຍແລ້ວບາດນີ້. ໂດຍ. ເປັນຄັນແລກເລີຍເນາະ ຈຽງເນາະ. ໂດຍ ຄັນແລກແຫຼະ. ໂອ້ຍ ເພາະວ່າອັນນັ້ນກໍເປັນລົດມູນພໍ່ເນາະ. ໂດຍ. ຕົວນີ້ກໍເປັນຄັນບັນທຸກງານຄືເກົ່າເນາະ. ໂດຍ. ບັນທຸກພວກອ້ອຍ ພວກອັນນ່າ ກ້ວຍເນາະ. ໂດຍ. ຄືເກົ່າ ຄັນນີ້ ມັນຊິຮ້າງຊິເພສ່ຳໃດກໍຕ້ອງໄດ້ແປງຄືເກົ່າຄັນນີ້ເນາະ. ໂດຍ. ແຕ່ກໍຍັງດີທີ່ກວ່າເຮົາບໍ່ມີເນາະ. ໂດຍ. ແຕ່ນີ້ຄັນນີ້ຮັກສາໄວ້ໃຫ້ດີ ຄັນນີ້ ຂີ່ໄປຫັ້ນໄປນີ້ຫັ້ນແຫຼະ. ໂດຍ. ເນາະ ແຕ່ວ່າມັນໃໝ່ຊິໃຫ້ເຮົາມາມ້າງ ອັນວ່າເຮັດໃຫ້ແກ່ກ້ວຍ ບໍ່ມີໃຜຢາກເຮັດດອກເນາະ. ໂດຍ. ບໍ່ແຫຼະເຮົາ. ບໍ່ມີໃຜຢາກເຮັດເດ້ ຄັນວ່າໃໝ່ໆຊິມ້າງມາ ເອົາອັນວ່າອັນກ້ວຍໃສ່ເນາະ. ໂດຍ. ບໍ່ໄດ້ພີ່ນ້ອງເອີຍເນາະ ຕ້ອງມ້າງຄັນເກົ່າແດ່ໃສ່. ເຮົາຂີ່ກໍ ເຮົາຢາກຄ່ອຍຂີ່ແຫຼະໂຕນີ້ ປະຢັດ. ມັນພຽນໄວ້ເນາະ. ໂດຍ. ໃໝ່ເບິດນັ້ນແຫຼະພີ່ນ້ອງເນາະ ເບິ່ງຮູຈຸງກຸນແຈ ໂອ້ ຍັງໃໝ່ໆເບິດເລີຍເນາະ ມີແຕ່ອັນແບບອ່ຽມໆເລີຍ. ເພາະວ່າລັອກນີ້ຕ້ອງມີອັນວ່າອັນຕົວນັ້ນມາຕອກທີ່ນີ້ນຳນີ້. ໂດຍ. ເປັນບານພັບຫັ້ນເດ້ ເຮົາລັອກທາງນີ້ພ້ອມ ລັອກແລ້ວກໍລັອກອັນນ່າລົດພ້ອມ ຂ້າງໃນພ້ອມ. ໂດຍ. ເຮົາຮັກສາເອົາເພື່ອຄວາມປອດໄພຂອງເຮົານີ້ແຫຼະ. ໂດຍ. ມັນບໍ່ແນ່ເດ້ຄົນເຮົາເນາະ. ຊິໄປຊື້ເຄື່ອງລັອກກ່ອນຈັ່ງເສຍໄວ້ໃນຫ້ອງນ້ຳນີ້ແຫຼະ. ຊື້ລັອກໄວ້ຫັ້ນແຫຼະ. ເປີດມາມື້ອື່ນບໍ່ເຫັນ ໂອ້ຍ ຕາຍແລ້ວເນາະ. ໂດຍ. ຢ່າງໜ້ອຍ ຢ່າງໜ້ອຍເຮົາລັອກຕົວນີ້ ລັອກໂສ້ຕີນມັນ ແລ້ວກະລັອກຕົວນີ້ພ້ອມ. ໂດຍ. ເນາະ ລັອກສອງທາງ. ໂດຍ. ລັອກຕົວນີ້ແລ້ວກະຕົວນັ້ນພ້ອມ ເພື່ອຄວາມປອດໄພນະ ຂອງເຮົາມັນປ້ອງກັນໄວ້ເນາະ. ໂດຍ. ປ້ອງກັນໄວ້ດີກວ່າແກ້ ຄືເວົ້າຫັ້ນແຫຼະ ຄືເວົ້າຫັ້ນແຫຼະ ມັນເພື່ອຊິໄດ້ມານີ້ກໍບໍ່ໄດ້ແມ່ນງ່າຍໄດ້ ສົມທົບກັນຕັ້ງສາມຄົນ. ໂດຍ. ເນາະ ທີ່ວ່າທາງທີມງານເຮົາລະດົມກັນເນາະ ທັງແມ່ໆ ທັງເອື້ອຍໆ ທັງພໍ່ໆ ເພິ່ນຫຼາຍຜູ້ຫຼາຍຄົນຊ່ອຍກັນເນາະ ເພື່ອຊິໃຫ້ເຈົ້າມີພາຫະນະພໍໄດ້ຂັບຂີ່ເນາະ ພາຄອບຄົວໄປຫັ້ນໄປນີ້ ໂຕນີ້ນະ ຖ້າວ່າຊິເອົາໄປແກ່ກ້ວຍ ຮັບຮອງບໍ່ມີໃຜເອົາໄປແກ່ແນ່ນອນໂຕນີ້ເນາະ. ໂດຍ. ບໍ່ແຫຼະ ເຮົາຂີ່ກໍຢາກຂີ່ຄ່ອຍໆ. ໂດຍ. ມັນງາມໂພດເນາະ. ໂດຍ. ງາມໂພດຄຳນີ້ ງາມໆ ຍອມຮັບເລີຍ. ດີໃຈແຫຼະພີ່ນ້ອງເນາະ ເພາະວ່າຄວາມຝັນຫຼາຍຄູ່ຫຼາຍຄົນເນາະ ຈຽງເນາະ. ໂດຍ. ກໍຕ້ອງຢາກມີລົດເນາະ. ໂດຍ. ຖ້າວ່າຫາເງິນຊື້ເອງນີ້ກໍຄິດໄວ້ໃນໃຈກໍຊິໄດ້ ຊິເອົາສີນີ້ຢູ່ບໍ່? ໂດຍ. ໂອ້ຍ ຫາເອງຍອມເລີຍ ຄິດບໍ່ໄດ້ດອກຊ່ຳນີ້. ບໍ່ໄດ້ບໍ່? ໂດຍ. ຄຳຢ່າງໄດ້ ໄດ້ແບບໃດ? ຖ້າວ່າສຸດກຳລັງເຮົາຫາອີ່ຫຼີນີ້ ຖ້າວ່າຊື້ລົດນີ້ຊິໄດ້ປະມານໃດ? ຖ້າວ່າເຮົາຫາຈົນວ່າເກັບອອມອີ່ຫຼີນີ້ ປະມານ ເງິນສຳລັບຊື້ລົດນີ້ ປະມານ 5 ລ້ານ ຈັກຮອດຈັກບໍ່ລະ. ແຕ່ຈັກປີເນາະ. ໂດຍ. 5 ລ້ານກໍປະມານ 3-4 ປີພຸ້ນແຫຼະໄດ້. ເງິນມັນຫາຍາກ ຮັບຈ້າງຢູ່ ແຕ່ວ່າລ້ຽງຄອບຄົວແດ່. ຢ້ຽມອ່ອງນະ ມີແຕ່ວ່າຮັກສາໝັ່ນພຽນເອົາເນາະ. ມັນໄດ້ເບິດເດ້ ມີແວ່ນ ໂດຍ ມີຫຍັງໃສ່ ແຕ່ວ່າກະຕ່ານີ້ຕ້ອງໄປເຮັດເອງວ່າເພິ່ນວ່ານະ. ໂດຍ. ແຕ່ລົດຢູ່ພຸ້ນມາບໍ່ມີກະຕ່າເນາະ. ໂດຍ. ບໍ່ມີເນາະ ແຮງເນາະ ລົດແບບນີ້ນະແຮງ. ເຈົ້າກໍຖືວ່າເຄີຍໄປຫວຽດເນາະ ເຮັດງານກ່ຽວກັບຫວຽດເນາະ. ໂດຍ. ໄປພຸ້ນກໍສະບາຍເນາະ. ໂດຍ. ໄປຂ້າມໄປເລື້ອຍຢູ່ບໍ່ແຕ່ເກົ່າ? ໄປເລື້ອຍຢູ່. ຂີ່ລົດຈັກໄປນີ້ບໍ່ແຕ່ເກົ່າ? ໂດຍ ຕະກີ້ ຂີ່ລົດຈັກຫວຽດແຫຼະ. ໄປແກ່ກ້ວຍ. ໂດຍ. ຊື້ກຸ້ງ ຊື້ປາໝຶກມາຝາກກັນເດີ ຄືວ່າກຸ້ງຢູ່ພຸ້ນມັນສົດບໍ່? ກຸ້ງແບບວ່າລອຍອ່ອງລ່ອງລ່ອງລ່ອງແມ່ນບໍ່? ໂດຍ. ເອົ້າ ກຸ້ງຢູ່ພຸ້ນມັນຍັງເປັນໂຕລອຍເລີຍເນາະ. ໂດຍ. ກຸ້ງສົດໄດ໋ຢູ່ພຸ້ນນະ ມັນໃກ້ທະເລເດ້ເນາະ. ໂດຍ. ລອຍອ່ອງລ່ອງລ່ອງເອົາໄດ໋. ນະ ຖ້າວ່າອັນນັ້ນກະເຮັດຄອກເນາະ. ໂດຍ. ຄອກນີ້ພຸ້ນແຫຼະ ຖ້າວ່າເຮົາບໍ່ຢາກໄວ້ຫ້ອງນ້ຳກະໄວ້ຄອກ ເຮັດຄອກເຮັດຫຍັງ ໄວ້ຫ້ອງນ້ຳນີ້ແຫຼະ. ໄວ້ຫ້ອງນ້ຳ ເອົາແປ້ນນີ້ໃຫ້ລົດຂຶ້ນ. ຫ້ອງນ້ຳກໍດີສຸດ ເພາະວ່າຫ້ອງນ້ຳເຮົາກໍສ່ວນຫຼາຍເຮົາກໍມີແຕ່ອັນນັ້ນຊື່ເນາະ. ໂດຍ. ກໍບໍ່ໄດ້ມີຫຍັງ ມີແຕ່ວ່າລັອກນີ້ແຫຼະ ມັນຈັ່ງມາດຕະຖານຢູ່. ໂດຍ. ເຮົາລັອກຕົວນີ້ແລ້ວກໍລັອກລົດນຳ ບໍ່ແມ່ນວ່າ ໂດຍ ລັອກ ບໍ່ແມ່ນວ່າລັອກແຕ່ຕົວນີ້ນະ ບໍ່ລັອກລົດເດ້. ໂດຍ. ເຮົາກໍປ້ອງກັນໄວ້ເພື່ອຂີ້ຂະໂມຍແດ່ເນາະ ບໍ່ແນ່ບໍ່ນອນເນາະ. ໂດຍ. ສະຕາດກໍນິ້ມພີ່ນ້ອງເອີຍເນາະ. ຕາຕ້ອງຕິດກ່ອນ ຕານະເປີດບໍ່ໄດ້ ຕ້ອງຕິດຢ່າງດຽວ. ຕານີ້ 24 ຊົ່ວໂມງໂລດແຫຼະຕາ. ເປີດຕະຫຼອດເດ້. ໂດຍ. ສຽງຟິດເນາະ. ໂດຍ. ສຽງແໜ້ນ ຄັກ ສຽງມັນ ຄັກເນາະ. ໂດຍ. ຮັບຮອງຂີ່ນີ້ນ້ອງໂອກເນາະ ຄັນນີ້ນີ້ມັນຊິອັນນ່າ ດີກວ່າຄືອັນຊື້ພວກມາເລເນາະ. ໂດຍ. ມັນອັນວ່າເປັນຈັກໂຕນີ້ເດ້ ຈັກຄົນລະຍີ່ຫໍ້ກັນ. ຖ້າວ່າຊື້ອັນວ່າແບບນັ້ນມັນກໍຊິບໍ່ມີໜັງສືຄືວ່າຫັ້ນນະ. ມາລາວນີ້ບໍ່ມີໜັງສືຢູ່ແລ້ວ ແຕ່ວ່າໄປຫວຽດນີ້ມີໜັງສືເນາະ. ໂດຍ. ອໍ ເປັນແນວນີ້ພີ່ນ້ອງເອີຍ ໄປຫວຽດນີ້ແມ່ນໄປໄດ້ເນາະ ແຕ່ວ່າບໍ່ມີໜັງສືຂີ່ໄປບໍ່ໄດ້ເນາະ. ໂດຍ. ຕົວນີ້ ຕົວນີ້ນະ ເຊັດໂຕດຳໆ ມັນລີນ. ຢູ່ໃສ? ນີ້ເດ້. ລີນບໍ່? ໂດຍ. ອອກບໍ່? ອອກຢູ່ເນາະ. ໂດຍ. ຂາມັນຕິດເດ້ ເອົານ້ຳມັນມາເຊັດ ງາມ ສີແດງແທງໃຈ. ອອກເລກນີ້ໃຫ້ດີກວ່າເນາະ ມື້ແລງນີ້ພີ່ນ້ອງເອີຍ. ໂດຍ. 89 ເລກຢູ່ນີ້ນີ້ ນີ້ເນາະ ສາມສີ່ໂຕນີ້ພີ່ນ້ອງເອີຍ ເລກງາມຈ້ຳ. ໂດຍ. ເນາະ 41 ລົງທ້າຍ ມັນກໍ 89. ລົກຫອມໄປຍັງນະ? ໄດ້. ຊິຂຸດຂຸມບໍ່? ໂດຍ. ແລະ ມີແຕ່ວ່າຫາຊື້ໂສ້ຊື້ຫຍັງໄວ້ເນາະ. ໂດຍ. ມາລັອກຈັບເຈືອ ສຸດແຕ່ດີໃຈເນາະ ຈຽງເນາະ. ໂດຍ. ດີໃຈແຮງ ບໍ່ຄິດບໍ່ຝັນວ່າຊິໄດ້ລົດ. ເນາະ ກະທີແລກກໍວ່າຊິອັນຂະຫຍາຍທີ່ໃຫ້ເພິ່ນແຫຼະພີ່ນ້ອງເອີຍ ແຕ່ວ່າໂອເຄລະໂຕນີ້ນະເນາະ ກໍເລີຍເປີດຮ່ວມສົມທົບຊື້ລົດຊື້ລາງໃຫ້ລາວ. ໂດຍ. ເນາະ ໂອ້ຍ ໃຊ້ໄດ້ຫຼາຍປີນີ້ນະ. ໂດຍ. 10 ປີພຸ້ນແຫຼະ. ບໍ່ມີລົດກໍລຳບາກ ໄປໃສກໍ ເນາະ ຢືມລົດເຂົາ. ແມ່ນ ລຳບາກ. ນີ້ແຫຼະ ບາດນີ້ມີທຸກສິ່ງທຸກຢ່າງແລ້ວເນາະ ເຮົາ ທາງບ່າວບຸນກໍຢາກແນະນຳແນວໜຶ່ງເນາະ ໃຫ້ຮັກແພງກັນ. ໂດຍ. ບໍ່ໃຫ້ຜິດຖຽງກັນຫັ້ນນະ. ໂດຍ. ເນາະ ເອົາ ລົດເຮົາກໍມີແລ້ວນີ້ ເຮືອນຊານເຮົາກໍມີແລ້ວ. ໂດຍ. ຫ້ອງນ້ຳຫ້ອງໃນກໍມີແລ້ວເດ້. ໂດຍ. ດິນດອນຕອນຫຍ້າເຮົາກໍມີເບິດແລ້ວເນາະ ເປັນຂອງເຮົາເອງນະ. ບາດນີ້ມີແຕ່ຊຸເຈົ້າປະຄັບປະຄອງກັນໄປບາດນີ້ເນາະ. ໂດຍ. ມີຫຍັງກະເວົ້າກັນຈັບເຈືອເນາະ ບໍ່ໃຫ້ຜິດໃຫ້ຮ້າງ ບໍ່ໃຫ້ເລວກັນຫັ້ນນະ. ໂດຍ. ເນາະ ເພາະວ່າພາຫະນະເຮົາກໍມີແລ້ວເດ້ບາດນີ້. ໂດຍ. ບໍ່ໃຫ້ຜິດບໍ່ໃຫ້ຖຽງກັນແຫຼະ. ຢູ່ ຢູ່ນຳກັນຖືກຕ້ອງຫັ້ນແຫຼະເນາະ. ນະ ຄັກໆໆ ພີ່ນ້ອງເອີຍ ສະບາຍແລ້ວ. ເວລານັ້ນກໍເອົາລົດໄປລ້າງໄວ້ຫຍັງມາບຸນກັນ ຄຳວ່ານັ້ນກໍໂທລາວໄປຮັບ ສະບາຍພີ່ນ້ອງເອີຍ. ມື້ອື່ນເນາະ ວ່າຊິມັດແຂນລົດກ່ອນ. ມັດແຂນໄດ້ບໍ່? ໂດຍ. ຕົ້ມໄກ່ບໍ່ນີ້? ໂດຍ ໄກ່. ຮະ? ໄກ່ແຫຼະ. ໄກ່ຈັກໂຕເຮີ້ຍ? ໂຕໜຶ່ງ. ຮະ? ຢ້ານບໍ່ມີຫັ້ນແຫຼະໄກ່ ຄັນມີຊິເອົາໄກ່ແຫຼະໂຕໜຶ່ງ. ຢ້ານມັນຕາຍພາກ. ບໍ່? ໂດຍ. ໄກ່ໃນບ້ານມີບໍ່? ໂດຍ ໄກ່ໃນບ້ານນີ້ແຫຼະເຮົາວ່າ. ຢ້ານບໍ່ມີ. ໂດຍ ໂດຍ ຊື້ກົງຊື້ໄກ່ມາມັດແຂນມັນເນາະ. ໂດຍ ຖາມພໍ່ກ່ອນ ມື້ອື່ນວ່າຊິມັດແຂນບໍ່. ເອົາ ເຮັດອັນນ່າ ແບບເຮົາອັນນ່າຖືກັນນັ້ນແຫຼະເນາະ. ໂດຍ. ເຮົາເຮັດແບບວ່າຕາມຮີດຕາມຄອງເຮົາເຄີຍເຮັດເນາະ ເຮົາມີເຮົາກໍຢາກຜູກແບບວ່າຂໍ້ຕໍ່ແຂນໄວ້ໃຫ້ມັນ ຄວາມເຊື່ອເນາະ ຂອງໃຜຂອງມັນ ພີ່ນ້ອງເອີຍ ຕ້ອນຮັບລົດເນາະ. ໂດຍ ກໍມີພີ່ນ້ອງເອີຍ ຜູ້ໃດບໍ່ອັນເຊື່ອກະບໍ່ເຮັດພີ່ນ້ອງເອີຍເນາະ ຕ້ອນຮັບລົດຕ້ອນຮັບລາງນີ້ກໍໄດ້ ມັນກໍແລ້ວແຕ່ຄວາມເຊື່ອຂອງບຸກຄົນແຕ່ລະທ້ອງຖິ່ນ. ເອົາ ຈັ່ງໃດກໍດີມຸກດີໃຈນຳ ມີແຕ່ວ່າຂຸດທາງນີ້ຕໍ່ບັດນີ້ເນາະ. ໂດຍ. ຕໍ່ ຂຸດຂຸມທາງນີ້ຕໍ່ເລີຍ ອັນມີແຕ່ວ່າຂຸດຕົວນັ້ນກ່ອນ ເຈີງເລີຍ ຂຸດຫຼັກສຸດທ້າຍກ່ອນແຫຼະ. ແມ່ນ ຕົວນັ້ນມັນຕ່ຳເນາະ. ບໍ່ ຕ່ຳກະຝັງຫຼັກໜຶ່ງກ່ອນ ຝັງໃນນີ້. ແມ່ນ ຝັງຕົວຢູ່ເທິງພີ້. ໂດຍ. ແລ້ວເຮົາຈັບຕົວນັ້ນຈັ່ງເຮັດລະດັບລົງໄປອີກ. ໂດຍ. ເນາະ. ໂດຍ. ຊັ້ນມັນຊິອັນນັ້ນເດ້ ຝັງໃນນີ້ກ່ອນ ຝັງ. ແມ່ນ ໃຫ້ເອົາຫຼັກໜຶ່ງຢູ່ນີ້. ໂດຍ. ຫຼັກໜຶ່ງຢູ່ນີ້ກ່ອນ ນີ້ ໃຫ້ມັນໄດ້ລະດັບກັບຕົວນັ້ນ. ໂດຍ. ແລ້ວເຮົາຈັ່ງເອົາຕົວນີ້ລົງພຸ້ນ. ໂດຍ. ເນາະ ມັນຈັ່ງງ່າຍ. ອັນນັ້ນກໍຄືກັນ ຄືກັນ ຄືກັນ ເພາະວ່າດິນເຮົາມັນຕ່ຳເດ້. ໂດຍ. ຊິຝັງ ບ່ອນນີ້ລະ ຄັນຝັງບ່ອນນີ້ມັນຖືກໝາກຫຸ່ງ. ນີ້ ຝັງຕາມແດນເຮົານະ. ໂດຍ. ເນາະ ໃຫ້ມັນ ສະອອນເພິ່ນວ່ານີ້ແຫຼະແດນກົກມັນ. ໂດຍ ນີ້ແຫຼະ ມັນນີ້ກໍກົ່ນເອົາແຫຼະ. ໂດຍ. ມີຫົວຢູ່ບໍ່ນີ້? ມີແຫຼະ. ຮະ ແມ່ນມັນກິນ ຊາກໍຈະຕາຊິໄປຕາຍເອົາ. ແມ່ນມັນກິນຢູ່ບໍ່ຕົວນີ້ນະ? ແມ່ນມັນກິນ. ຢ້ານບໍ່ມີຫົວດອກ ຢ້ານມັນປີກາຍ ຢ້ານມັນເນົ່າ. ມີເດ້ຫົວ. ມີ ມີເນາະ. ໂດຍ. ໂດຍ ໂດຍ ເອົາ ດຽວຈະພາກັນຂຸດພັກເມື່ອຍກ່ອນບໍ່? ໂດຍ ພັກເມື່ອຍເດ້ກ່ອນ ເນາະ ຄ່ອຍເຮັດໄປເດີ ບໍ່ເລັ່ງລີບກໍໄດ້ເນາະ. ໂດຍ. ເພາະວ່າຈັ່ງໃດຊະ ມັນຫາກັນປະສົມປູນແລ້ວ ຂຸດແລ້ວ ແລ້ວກໍໄດ້ເນາະ ມີແຕ່ວ່າໄປຫາຊື້ໂສ້ຊື້ຫຍັງແຫຼະ ຕຽມ ໂດຍ ຄ້ອງຄໍມັນໄວ້ເນາະ. ຊິໄປຊື້ໂສ້ກ່ອນ. ປີ 2025 ແມ່ນບໍ່? ແມ່ນບໍ່? ນີ້ເດ້ ເພິ່ນແກະອັນນີ້ໃສ່ເລີຍເນາະ. ໂດຍ. ມີປີເລີຍ ໄດ້ລົດງາມພີ່ນ້ອງ ສີແດງ ສີແດງແທງໃຈເນາະ. ບ່າວບຸນກໍຍັງບໍ່ໄດ້ເຄີຍຖາມຈັກເທື່ອໄດ້ວ່າເພິ່ນມັກສີຫຍັງເນາະ ວ່າມັກສີແດງ. ສີແດງແພງຄອບຄົວ. ສີແດງແພງຄອບຄົວບໍ່? ໂດຍ. ເອົ້າ ແບບມັນແພງຄອບຄົວ ໄປໃສມາໃສກໍມັນບໍ່ໄດ້ລົ້ມ ບໍ່ໄດ້ເຈີດຫຍັງ. ມັນແພງຄອບຄົວເດ້. ມັນບໍ່ລົ້ມເນາະ. ໂດຍ ມັນບໍ່ລົ້ມ ມັນບໍ່ບາດຫຍັງ. ເດ້ ອັນນີ້ ອັນເຮັດໃໝ່ນີ້ເນາະ. ໂດຍ. ເອົາບໍ່ ເອົາຄັນນີ້ກາດໃສ່ນີ້ບໍ່? ບໍ່ແຫຼະ. ຮະ? ບໍ່. ເອົາກາດໃສ່ນີ້ເນາະ. ໂອ້ ໜັກ ອັນນີ້ກໍພໍແຮງເດ້. ໂດຍ. ຈັກໂລອັນນີ້ນະ ສະເພາະອັນນີ້ກໍໄດ້ ປະມານໄດ້ແຫຼະ 20 ປາຍໂລ 20 ປາຍໂລ ຫາກະເຮັດວານນີ້. ຄືເຮັດໜັກແທ້? ເຮົາເຮັດເອງແຫຼະນີ້. ໜັກໂພດແລ້ວເນາະ ແລ້ວວ່າບໍ່ໃຫ້ລົດນັ້ນໜັກ ຕາຍໄວ ໜັກໄມ້ພໍແຮງນະ. ໂດຍ. ໄມ້ອັນກາດໃສ່ນີ້ກໍເປັນອັນໃສ່ບັນທຸກໃຫ້ອີກບາດນີ້ ປາດໂທ້ເນາະ. ໄປຊະເນາະ ຈັ່ງໃດກໍມີແຕ່ວ່າໃຫ້ລາວໄປຫາຊື້ໂສ້ຊື້ຫຍັງມາ. ໂດຍ. ຊື້ອັນບານພັບນີ້ເນາະ. ໂດຍ. ມາຕຽມໃສ່ ພີ່ນ້ອງເອີຍ ຕຽມມັນວ່າຄ້ອງແລ້ວເນາະ. ໂດຍ. ໄປຊະ ບ່າວບຸນໄປຫາກິນເຂົ້າກິນນ້ຳກິນນຳເດີ. ໂດຍ. ໂດຍ ຢູ່ດີມີແຮງ ສະບາຍດີ. ໂດຍ ສະບາຍດີເນາະ ໃຫ້ເພິ່ນເຮັດນີ້ຕໍ່ ພີ່ນ້ອງເອີຍ. ໂດຍ. ດີໃຈນຳລາວ ໄດ້ລົດໃໝ່. ໂດຍ. ຄັນແດງງາມໆ ສີຖືກໃຈເລີຍເນາະ ເລືອກສີໄດ້ ພີ່ນ້ອງເອີຍ. ນີ້ມັນບໍ່ຕົງກະຊຽນເອົາ. ຕ້ອງກະຊຽນໆເອົາແດ່ພີ່ນ້ອງເອີຍເນາະ. ເຮັດເອງໄດ້ສ່ຳນີ້ແຫຼະພີ່ນ້ອງເອີຍເນາະ. ດຽວກໍເຮົາຊິໄປຈ້າງ. ໄປຊະພີ່ນ້ອງເນາະ, ສຳລັບຄລິບນີ້ບ່າວບຸນກໍລ່ຳລາເດີຊະພີ່ນ້ອງເອີຍ. ພົບເຈີກັນໃໝ່. ບຸນຂອບຄຸນພໍ່ແມ່ພີ່ນ້ອງ FC ເດີ ທີ່ເຂົ້າຕິດຕາມຮັບຊົມເນາະ. ສຳລັບມື້ນີ້ໄປກ່ອນພີ່ນ້ອງ, ສະບາຍດີ ໄປເນາະ.